ສະບາຍດີບັນດາທ່ານຜູ້ມີກຽດ, ທ່ານຍິງ ແລະ ທ່ານຊາຍທີ່ນັບຖື ແລະ ຮັກແພງທັງຫຼາຍ. ຂ້າພະເຈົ້າ ມະນີພອນ ອິນຕາວັນ, ຮອງຫົວໜ້າກົມຄຸ້ມຄອງທະນາຄານທຸລະກິດ, ທະນາຄານແຫ່ງ ສປປ ລາວ, ຂໍຖືເປັນກຽດຕາງໜ້າທະນາຄານແຫ່ງ ສປປ ລາວ ໃນນາມອົງການຄຸ້ມຄອງທະນາຄານທຸລະກິດ. ອີງໃສ່ສະພາບປັດຈຸບັນ, ພວກເຮົາໄດ້ພົບເຫັນແຫຼ່ງຂ່າວທີ່ມີການເຜີຍແຜ່ຜ່ານສື່ສັງຄົມອອນລາຍ ທີ່ໄດ້ກ່າວຫາວ່າທະນາຄານທຸລະກິດໃນ ສປປ ລາວ ມີການເຄື່ອນໄຫວບໍ່ສອດຄ່ອງກັບກົດໝາຍ. ສະນັ້ນ, ຂ້າພະເຈົ້າຂໍອະນຸຍາດລາຍງານມາຍັງບັນດາທ່ານຊາບກ່ຽວກັບສະພາບລະບົບທະນາຄານທຸລະກິດໃນ ສປປ ລາວ. ລະບົບທະນາຄານໂດຍລວມມີການເຕີບໃຫຍ່, ເຂັ້ມແຂງ, ໝັ້ນຄົງ ແລະ ຮັກສາໄດ້ສະຖຽນລະພາບທາງດ້ານການເງິນ. ລະບົບການຊຳລະສະສາງໄດ້ຮັບການພັດທະນາຢ່າງຕໍ່ເນື່ອງ ຕາມທິດຫັນເປັນທັນສະໄໝ, ສາມາດເຊື່ອມໂຍງ, ເຊື່ອມໃຊ້ການບໍລິການກັບທະນາຄານ ແລະ ຂະແໜງທະນາຄານໃນພາກພື້ນ ແລະ ສາກົນຢ່າງກວ້າງຂວາງ, ໄດ້ປະກອບສ່ວນສຳຄັນໃນການລະດົມທຶນ ແລະ ສະໜອງທຶນໃຫ້ແກ່ການພັດທະນາເສດຖະກິດສັງຄົມຂອງປະເທດ, ສ້າງເງື່ອນໄຂໃຫ້ປະຊາຊົນລາວບັນດາເຜົ່າໃນຂອບເຂດທົ່ວປະເທດລາວ ສາມາດເຂົ້າເຖິງການບໍລິການທາງດ້ານການເງິນ. ນັບແຕ່ປີ 2020 ເປັນຕົ້ນມາ, ລະບົບທະນາຄານລາວມີການຂະຫຍາຍຕົວຂອງຊັບສິນສະເລ່ຍ 23% ຕໍ່ປີ. ຮອດເດືອນມິຖຸນາ 2026 ມີຊັບສິນທັງໝົດ 572,000 ກວ່າຕື້ກີບ. ພ້ອມນັ້ນ, ການດຳເນີນທຸລະກິດຂອງລະບົບທະນາຄານໂດຍລວມ ດຳເນີນທຸລະກິດມີຜົນກຳໄລ ແລະ ມີປະສິດທິຜົນສົມຄວນ, ສະແດງອອກອັດຕາສ່ວນກຳໄລສຸດທິຕໍ່ຊັບສິນສະເລ່ຍທົ່ວລະບົບຢູ່ໃນລະດັບ 1.64%, ອັດຕາສ່ວນກຳໄລສຸດທິຕໍ່ທຶນສະເລ່ຍທົ່ວລະບົບຢູ່ໃນລະດັບ 18%. ບົນພື້ນຖານການດຳເນີນທຸລະກິດທີ່ມີປະສິດທິຜົນ ໄດ້ເຮັດໃຫ້ລະບົບທະນາຄານໂດຍພາບລວມແມ່ນມີຄວາມໝັ້ນຄົງ, ສະແດງອອກອັດຕາສ່ວນຄວາມພຽງພໍຂອງທຶນສະເລ່ຍທົ່ວລະບົບຢູ່ໃນລະດັບ 17%. ຕໍ່ກັບຂໍ້ມູນ ແລະ ຮູບພາບທີ່ເຜີຍແຜ່ຜ່ານສື່ສັງຄົມອອນລາຍທີ່ກ່ຽວຂ້ອງກັບ LDB ແມ່ນທະນາຄານແຫ່ງ ສປປ ລາວ ກໍໄດ້ຮັບຮູ້, ຕິດຕາມ, ປະສານສົມທົບກັບພາກສ່ວນກ່ຽວຂ້ອງ ແລະ ແຕ່ງຕັ້ງຄະນະຮັບຜິດຊອບແກ້ໄຂແຕ່ຫົວທີ, ລວມທັງໄດ້ເຮັດວຽກຢ່າງໃກ້ຊິດກັບ LDB ເພື່ອກຳນົດແຜນການໃນການແກ້ໄຂຢ່າງເລັ່ງດ່ວນ. ເຖິງຢ່າງໃດກໍຕາມ, ເພື່ອສ້າງຄວາມຮັບຮູ້ ແລະ ເຂົ້າໃຈທີ່ຈະແຈ້ງໃຫ້ແກ່ພໍ່ແມ່ປະຊາຊົນ, ບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງທັງພາຍໃນ ແລະ ຕ່າງປະເທດ, ກົມຄຸ້ມຄອງທະນາຄານທຸລະກິດ ທະນາຄານແຫ່ງ ສປປ ລາວ ຈຶ່ງແຈ້ງມາຍັງບັນດາທ່ານຊາບວ່າ ຜ່ານການຕິດຕາມ ແລະ ເຮັດວຽກຮ່ວມກັບ LDB ມາຮອດປັດຈຸບັນ, ໂດຍລວມ LDB ແມ່ນມີຄວາມເຂັ້ມແຂງ, ໝັ້ນຄົງ, ເຄື່ອນໄຫວທຸລະກິດສອດຄ່ອງກັບກົດໝາຍຂອງ ສປປ ລາວ. ພາຍຫຼັງໄດ້ຮັບການປັບປຸງໂຄງສ້າງຫັນເປັນທະນາຄານທຸລະກິດລັດຮ່ວມທຶນໃນປີ 2021 ເປັນຕົ້ນມາ, LDB ເປັນທະນາຄານທີ່ມີປະສົບການໃນການດຳເນີນທຸລະກິດ, ມີຕາໜ່າງໃຫ້ການບໍລິການໃນຂອບເຂດທົ່ວປະເທດ, ມີລະບົບການດຳເນີນງານ, ການບໍລິການທີ່ທັນສະໄໝ, ມີການພັດທະນາ ແລະ ດຳເນີນທຸລະກິດມີຜົນກຳໄລຢ່າງຕໍ່ເນື່ອງ. LDB ແມ່ນເປັນທະນາຄານໜຶ່ງທີ່ມີຄວາມໝັ້ນຄົງ ເພື່ອສ້າງຄວາມເຂັ້ມແຂງດ້ານທຶນ. LDB ໄດ້ມີການເພີ່ມທຶນຈົດທະບຽນຢ່າງຕໍ່ເນື່ອງໃນຊຸມປີຜ່ານມາ ແລະ ຍັງຈະມີແຜນເພີ່ມທຶນຕື່ມອີກໃນຊຸມປີຕໍ່ໜ້າ, ຊຶ່ງປັດຈຸບັນ LDB ມີທຶນຈົດທະບຽນຈຳນວນ 1,200 ຕື້ກີບ. ດ້ານການດຳເນີນທຸລະກິດກໍມີປະສິດທິຜົນ ແລະ ມີຜົນກຳໄລ, ສະແດງອອກອັດຕາສ່ວນກຳໄລສຸດທິຕໍ່ຊັບສິນຢູ່ໃນລະດັບ 1.56% ແລະ ອັດຕາສ່ວນກຳໄລສຸດທິຕໍ່ທຶນຢູ່ໃນລະດັບ 28%. ດ້ານການຄຸ້ມຄອງສິນເຊື່ອກໍມີປະສິດທິພາບສູງ, ສະແດງອອກອັດຕາສ່ວນໜີ້ບໍ່ເກີດດອກອອກຜົນຢູ່ໃນລະດັບ 0.01%. ດ້ານສະພາບຄ່ອງ LDB ກໍມີລະບົບຄຸ້ມຄອງທີ່ທັນສະໄໝ, ສາມາດຮັກສາສະພາບຄ່ອງເພື່ອຮອງຮັບການຊຳລະສະສາງ ແລະ ພັນທະຕ່າງໆໃຫ້ແກ່ລູກຄ້າ ແລະ ຄູ່ຮ່ວມທຸລະກິດຂອງຕົນ. ພ້ອມກັນນັ້ນ, ເພື່ອຮັບປະກັນຄວາມໂປ່ງໃສໃນການດຳເນີນທຸລະກິດ, LDB ກໍໄດ້ຮັບການກວດສອບຈາກບໍລິສັດກວດສອບພາຍນອກທີ່ມີຊື່ສຽງລະດັບສາກົນໃນແຕ່ລະປີ ຕາມມາດຕະຖານສາກົນ. ຄຽງຄູ່ກັນນັ້ນ, ທະນາຄານແຫ່ງ ສປປ ລາວ ກໍໄດ້ມີການຕິດຕາມ, ກວດກາ, ຄຸ້ມຄອງການເຄື່ອນໄຫວທຸລະກິດຂອງ LDB ຢ່າງເປັນລະບົບຕໍ່ເນື່ອງ. ດ້ານວຽກງານຕ້ານການຟອກເງິນ ແລະ ການສະໜອງທຶນໃຫ້ແກ່ການກໍ່ການຮ້າຍ, LDB ໄດ້ເປັນເຈົ້າການໃນການຈັດຕັ້ງປະຕິບັດກົດໝາຍ ແລະ ລະບຽບການທີ່ກ່ຽວຂ້ອງກັບວຽກງານດັ່ງກ່າວ, ໄດ້ລົງທຶນພັດທະນາລະບົບຊອກຮູ້ລູກຄ້າທີ່ທັນສະໄໝ, ມີຄວາມຖືກຕ້ອງ, ຊັດເຈນ, ສາມາດປະຕິບັດລະບອບລາຍງານໃຫ້ສຳນັກງານຂໍ້ມູນຕ້ານການຟອກເງິນຕາມລະບຽບການທີ່ກຳນົດໄວ້. ເຖິງຢ່າງໃດກໍຕາມ, ອີງໃສ່ສະພາບທີ່ເກີດຂຶ້ນ, ທະນາຄານແຫ່ງ ສປປ ລາວ ຈະສືບຕໍ່ເຮັດວຽກຢ່າງໃກ້ຊິດຮ່ວມກັບພາກສ່ວນກ່ຽວຂ້ອງ ແລະ LDB ເພື່ອຮັບປະກັນການດຳເນີນງານຂອງທະນາຄານດຳເນີນໄປໄດ້ຢ່າງຄ່ອງຕົວ. ສະນັ້ນ, ທະນາຄານແຫ່ງ ສປປ ລາວ ຂໍຢັ້ງຢືນມາຍັງບັນດາທ່ານພໍ່ແມ່ປະຊາຊົນ, ບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງທັງພາຍໃນ ແລະ ຕ່າງປະເທດ ໃຫ້ໝັ້ນໃຈວ່າ LDB ແມ່ນມີຄວາມໝັ້ນຄົງ, ມີການດຳເນີນທຸລະກິດທີ່ໂປ່ງໃສ, ສອດຄ່ອງກັບລະບຽບກົດໝາຍທີ່ກ່ຽວຂ້ອງຂອງ ສປປ ລາວ ແລະ ລະບຽບການທີ່ທະນາຄານແຫ່ງ ສປປ ລາວ ວາງອອກ. ຂໍໃຫ້ບັນດາທ່ານອຸ່ນໃຈ ແລະ ມີຄວາມໝັ້ນໃຈໃນການໃຊ້ບໍລິການຂອງທຸກທະນາຄານຢູ່ ສປປ ລາວ, ລວມທັງ LDB ທີ່ຢູ່ພາຍໃຕ້ການຄຸ້ມຄອງຂອງທະນາຄານແຫ່ງ ສປປ ລາວ. ສຸດທ້າຍນີ້, ເພື່ອໃຫ້ບັນຫາດັ່ງກ່າວມີຄວາມກະຈ່າງແຈ້ງ ແລະ ຊັດເຈນຕໍ່ກັບພໍ່ແມ່ປະຊາຊົນ, ບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງທັງພາຍໃນ ແລະ ຕ່າງປະເທດ, ຂໍມອບໃຫ້ຜູ້ອຳນວຍການ LDB ມີຄຳເຫັນເພີ່ມເຕີມ. ຂໍສະແດງຄວາມຂອບໃຈນຳທ່ານຮອງຫົວໜ້າກົມ ກົມຄຸ້ມຄອງທະນາຄານທຸລະກິດ ທະນາຄານແຫ່ງ ສປປ ລາວ. ຮຽນການນຳພາກລັດ, ອົງການຈັດຕັ້ງພາຍໃນ ແລະ ຕ່າງປະເທດ, ພໍ່ແມ່ປະຊາຊົນ, ນັກທຸລະກິດ, ຊາວຄ້າຂາຍ ໃນຂອບເຂດທົ່ວປະເທດທີ່ເຄົາລົບ ແລະ ນັບຖື. ຂ້າພະເຈົ້າ ຟອງສະໝຸດ ດວງໃຈ ຜູ້ອຳນວຍການທະນາຄານພັດທະນາລາວ ຈຳກັດ, ຕາງໜ້າໃຫ້ຄະນະກຳມະການບໍລິຫານງານ ຂໍແຈ້ງໃຫ້ບັນດາທ່ານຊາບທົ່ວເຖິງກັນວ່າ LDB ຖືກສ້າງຕັ້ງຂຶ້ນໃນປີ 2003 ແລະ ດຳເນີນທຸລະກິດມາເປັນເວລາ 23 ປີ, ໂດຍມີໂຄງສ້າງຜູ້ຖືຫຸ້ນຄື ລັດຖະບານແຫ່ງ ສປປ ລາວ ຖືຫຸ້ນ 30 ເປີເຊັນ ແລະ ພາກເອກະຊົນຖືຫຸ້ນ 70 ເປີເຊັນ. ໃນໄລຍະຜ່ານມາ, LDB ໄດ້ພົບເຫັນແຫຼ່ງຂ່າວທີ່ມີການເຜີຍແຜ່ຂໍ້ມູນຜ່ານສື່ສັງຄົມອອນລາຍທີ່ກ່າວຫາ LDB ມີການເຄື່ອນໄຫວບໍ່ສອດຄ່ອງຕໍ່ກັບລະບຽບ ແລະ ກົດໝາຍຂອງ ສປປ ລາວ. ຕໍ່ກັບປະເດັນດັ່ງກ່າວ, ຂ້າພະເຈົ້າຂໍອະນຸຍາດຊີ້ແຈງດັ່ງນີ້. ໜຶ່ງ, LDB ມີໂຄງສ້າງບໍລິຫານທີ່ສອດຄ່ອງຕາມລະບຽບກົດໝາຍຂອງ ສປປ ລາວ ກໍຄືສາກົນ, ໂດຍປະກອບມີຂັ້ນຂອງສະພາບໍລິຫານ, ຂັ້ນຂອງຄະນະກຳມະການບໍລິຫານງານ, ຂັ້ນຂອງຄະນະອຳນວຍການ ແລະ ຂັ້ນຝ່າຍ. ໂດຍສະເພາະພວກເຮົາເອງໄດ້ມີຝ່າຍຕ້ານການຟອກເງິນ ແລະ ຄຸ້ມຄອງຄວາມສ່ຽງ ທີ່ເຮັດໜ້າທີ່ວຽກງານສະເພາະດ້ານໃນການຕ້ານການຟອກເງິນຂອງ LDB. ສອງ, LDB ມີການຈັດຕັ້ງປະຕິບັດວຽກງານຕ້ານການຟອກເງິນທີ່ສອດຄ່ອງຕາມລະບຽບກົດໝາຍຂອງ ສປປ ລາວ ແລະ ໄດ້ມາດຕະຖານສາກົນ. ສາມ, ມີລະບົບຕ້ານການຟອກເງິນທີ່ທັນສະໄໝ, ຖືກພັດທະນາໂດຍບໍລິສັດ Trombeler ຂອງເຢຍລະມັນ ທີ່ສາມາດຕິດຕາມບັນຊີດຳ, ບັນຊີທີ່ຖືກຄວ່ຳບາດຈາກ UN, OFAC ແລະ EU, ເຊິ່ງໝັ້ນໃຈວ່າທຸກບັນຊີທີ່ເປີດຢູ່ LDB ແມ່ນຖືກຕ້ອງ ແລະ ສອດຄ່ອງຕາມລະບຽບກົດໝາຍທຸກປະການ. ສີ່, ມີການຈັດຕັ້ງປະຕິບັດວຽກງານຕ້ານການຟອກເງິນທີ່ເປັນອິດສະຫຼະ, ມີກົນໄກການປະສານງານ ແລະ ການລາຍງານຢ່າງໃກ້ຊິດກັບສຳນັກງານຂໍ້ມູນຕ້ານການຟອກເງິນ ຫຼື ສຕຟງ ຂອງ ສປປ ລາວ ຢ່າງເປັນປົກກະຕິ ແລະ ມີການກວດກາຢ່າງເປັນອິດສະຫຼະ ແລະ ເປັນປະຈຳທຸກປີ. ຫ້າ, ມີການຊອກຮູ້ລູກຄ້າ ແລະ ກວດສອບລູກຄ້າຢ່າງເປັນລະບົບກ່ອນການເປີດບັນຊີ. ຫົກ, ມີການຕິດຕາມ, ວິເຄາະ ແລະ ລາຍງານທຸລະກຳທາງດ້ານການເງິນທີ່ມີຄວາມສ່ຽງ, ໜ້າສົງໄສໃຫ້ກັບ ສຕຟງ ຢ່າງຕໍ່ເນື່ອງ. ແລະ ເຈັດ, ມີການຝຶກອົບຮົມ ແລະ ຍົກລະດັບຄວາມຮູ້ວຽກງານຕ້ານການຟອກເງິນໃຫ້ແກ່ພະນັກງານຢ່າງສະໝ່ຳສະເໝີ ແລະ ເປັນປົກກະຕິ ເພື່ອຮັບປະກັນໃນການຈັດຕັ້ງປະຕິບັດວຽກງານດັ່ງກ່າວໃຫ້ມີປະສິດທິຜົນ. ສະນັ້ນ, ຕໍ່ກັບແຫຼ່ງຂ່າວທີ່ເຜີຍແຜ່ໃນສື່ສັງຄົມອອນລາຍທີ່ກ່າວຫາ LDB ມີສ່ວນກ່ຽວຂ້ອງກັບການຟອກເງິນນັ້ນ, ຂ້າພະເຈົ້າຂໍຢັ້ງຢືນວ່າບໍ່ມີມູນຄວາມຈິງ, ເພາະ LDB ໄດ້ດຳເນີນວຽກງານຕ້ານການຟອກເງິນຢ່າງຈິງຈັງ, ເປັນລະບົບ ແລະ ມີຄວາມຕໍ່ເນື່ອງ. LDB ບໍ່ອະນຸຍາດໃຫ້ຜູ້ໃດນຳໃຊ້ລະບົບຂອງຕົນ ເພື່ອເປັນເຄື່ອງມືໃນການຟອກເງິນ ຫຼື ສະໜອງທຶນໃຫ້ແກ່ການກໍ່ການຮ້າຍທຸກຮູບແບບ, ເພື່ອຮັບປະກັນສິດຜົນປະໂຫຍດຂອງລູກຄ້າ, ຮັກສາຄວາມໝັ້ນຄົງຂອງລະບົບທະນາຄານ ແລະ ສ້າງຄວາມໄວ້ເນື້ອເຊື່ອໃຈໃຫ້ກັບພໍ່ແມ່ປະຊາຊົນ. ສຸດທ້າຍນີ້, ຂ້າພະເຈົ້າຂໍຮຽກຮ້ອງໃຫ້ການນຳພັກລັດ, ອົງການຈັດຕັ້ງພາຍໃນ ແລະ ຕ່າງປະເທດ, ພໍ່ແມ່ປະຊາຊົນ, ນັກທຸລະກິດ, ຊາວຄ້າຂາຍ, ຕະຫຼອດຮອດລູກຄ້າຂອງ LDB ໃນຂອບເຂດທົ່ວປະເທດ, ຈົ່ງສືບຕໍ່ໃຫ້ຄວາມເຊື່ອໝັ້ນໃນການບໍລິຫານຈັດການຂອງອົງກອນພວກເຮົາ ທີ່ເປັນວິສາຫະກິດລັດຫຸ້ນສ່ວນ, ເຊິ່ງມີລະບົບການບໍລິຫານຈັດການທີ່ສອດຄ່ອງຕາມລະບຽບກົດໝາຍຂອງ ສປປ ລາວ ແລະ ໄດ້ມາດຕະຖານສາກົນ. ຂໍຂອບໃຈ.